ໂດຍ ຜິງໄຟເນາະ. ໜາວແລ້ວເນາະ ເລີ່ມໜາວແລ້ວ. ດຽວເບິ່ງ ມັນເບົາ ມັນເບົາເນາະ ຢູ່ນີ້ ເບົາຫຼາຍ. ໂດຍ ບັນຍາກາດບັດນີ້ເລີ່ມຫາເບິ່ງໄດ້ຍາກແລ້ວພີ່ນ້ອງເອີຍ. ໂດຍ. ແຮງເກັ່ງຢູ່ເນາະ ເຕະເສີຍ. ປະສານງານກັນເນາະ. ໄອ້ໜຸ່ມຫຼໍ່ຊັກເຄື່ອງ ໄປມອງຫາປາເນາະ ກຳລັງຢາຍມອງ. ເຮົາເດີນທາງມາຮອດແຄມໄຮ່ເຂົາ ວິດໝູ່ບ້ານນີ້ມາ ກໍຈະເຈີໄຮ່ເຂົາເຈົ້າ ກະໄດ້ຄັກເລີຍ. ດຽວເຮົາຈະເຂົ້າໄປເນາະ ພາທຸກຄົນໄປເບິ່ງ ເຂົາພວມກຳລັງມີການຮູດເຂົ້າໄຮ່ເດ້ພີ່ນ້ອງເອີຍ. ອຸ້ຍ ອຸ້ຍ ມັນຢາກອັນນັ້ນບໍ່? ມາແລ້ວຈະພາທີມງານເຂົ້າມາເບິ່ງບັນຍາກາດຂ້າງໃນ. ໂອ້ ວິວຄັກເລີຍທາງນີ້ ສຸດຍອດເລີຍ. ເຂົ້າໄຮ່ກຳລັງສຸກເຫຼືອງ ເຂົາກຳລັງຈະມີການຮູດການຫຍັງໄດ໋ ຢູ່ໃນຖຽງນ້ອຍໆ ມີຄົນຢູ່ສອງຄົນ ເຂົາຈະມາຮູດ. ວິວງາມໆ ຝົນກໍຝອຍຢູ່ໄດ໋ ຄັນຝົນບໍ່ຝອຍນີ້ແຮງກໍຊິຂະໜາດເລີຍ. ໂອ້ ສຸດຍອດເລີຍທຸກຄົນເອີຍ. ໂອ້ ງາມແຮງເລີຍພີ່ນ້ອງເອີຍ ພູເຂົາພູຜາທາງຫຼັງ. ສະບາຍດີ. ສະບາຍດີເບິດຊວນ. ດັງໄຟຜິງຫວາ? ໜາວຫວາ? ໂອ້ ມີລົມແຮງມາແລ້ວ ໜາວໄດ໋ບັດນີ້. ໜາວ ນີ້ເຜົາແບ້ນີ້ ເຜົາແບ້ບໍ່? ແບ້ຫວາ? ເຂົ້າເຮົານີ້ຍັງບໍ່ທັນໄດ້ຮູດເທື່ອຫວາ? ຍັງ. ຜາງາມຂະໜາດເລີຍທຸກຄົນເອີຍ. ອ້າຍກິນ ທົ່ວ. ອັນນີ້ຂຸມລະເບີດຕັ້ງແຕ່ສະໄໝສົງຄາມເດ້ທຸກຄົນເດ້ ຖືກຖິ້ມລົງມາຈາກເຄື່ອງບິນສູ້ລົບ. ອໍ ມື້ກີ້ລາວຂີ່ລົດຈັກມາເດ້. ໂອ້ຍ ຂີ່ລົດຈັກມາມື້ກີ້ນີ້ເນາະ. ໂອເຄເລີຍບາດນີ້ ວິດປອດໄພ. ໂທ້ ພິລຶກອີ່ຫຼີ. ໂອ້ໂທ້ ທິດທາງເຮົາຈະໄປຂ້າງໜ້າ. ສະບາຍ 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 ຍ່າງເອົາເດີ. ເປັນໃດຄວາມຮູ້ສຶກໃນການເຫັນລົດຄາ? ໂອ້ຍ ອັນນີ້ ທຳມະດາເນາະ. ສຸດແລ້ວໄປກັບຫຼານເອງ ໄປຄາຢູ່ທາງບ້ານນັ້ນນະ ບ້ານຫຍັງກໍ ແຮງໂຫດເນາະ. ບໍ່ໂຫດ ທຳມະດາແລ້ວ ກໍຄືອອກບໍ່ໄດ້ເລີຍແຫຼະ. ອໍ ອອກບໍ່ໄດ້ເລີຍເນາະ. ເສັ້ນທາງໃນການເດີນທາງຂອງເຮົາຍັງຍາວອີກທຸກຄົນ ຕິດຕາມເສັ້ນທາງການເດີນທາງຂອງພວກເຮົາໄດ້ໃນຄລິບຖັດໆໄປເນາະທຸກຄົນເນາະ. ເພິ່ນຂະໜາດບ້ານນັ້ນນະ ເຂົາວ່າຄັກໄດ໋ ເຂົາວ່າ. ແມ່ນບໍ່? ເຄີຍໄປແລ້ວວ່າບ້ານມັນເກົ່າຫຼາຍ. ຢູ່ສຸດຍອດເລີຍ ໂຊເຟີເຮົາກໍລອຍຂະໜາດເລີຍ. ລອຍຢູ່ແລ້ວນະ ເຮົາລອຍ. ເກືອບໄຫ້ທາງໄປບ້ານປໍ ທາງໄປບ້ານປໍເກືອບໄຫ້ບໍ່? ຊື່ບ້ານ ອັນນີ້ວິຖີຊີວິດຂອງຊາວບ້ານຜາບັງ ຈຸດຊຸມຜາບັງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຜູ້ຄົນກຳລັງໄລ່ງົວໄລ່ຄວາຍກັບຈາກ ທົ່ງໄຮ່ທົ່ງນາທົ່ງສວນ ຈາກພູຈາກຜາ ຈາກປ່າຈາກດົງ. ທັກທາຍສະບາຍດີ ສະຫວັດດີທຸກຄົນເນາະ. ຕອນນີ້ທີມງານຂອງບ່າວລັດເດີນທາງມາຮອດໝູ່ບ້ານຜາບັງເປັນທີ່ຮຽບຮ້ອຍເນາະ. ເພິ່ນໄລ່ງົວໄລ່ຄວາຍກັບຈາກໄຮ່ຈາກສວນ. ຄັກອີ່ຫຼີ ໂຕບັກໃຫຍ່ໆເລີຍຄວາຍເພິ່ນ ໃຫຍ່ໆອ້ວນໆເລີຍ. ໂອ້ ສຸດຍອດ. ຄວາຍຫຼາຍຂະໜາດ ປະມານ 10 ປາຍໂຕ ເຈົ້າດຽວເດ້ນີ້. ດຽວຊິພາຂີ່ເນາະ. ໂອ້ ຊິລອດບໍ່ເນາະ? ໂອ້ ເພິ່ນໄລ່ມາແນວນີ້ເນາະ ຮອດເຮືອນຮອດຊານເພິ່ນເລີຍ. ປາໂທ້ ວິວງາມໆ ເສຍດາຍເດ້ຝົນຝອຍ. ຄັນຝົນບໍ່ຝອຍນີ້ຄັກເລີຍ. ຫຍ້າຂຽວກຸບຢູ່ເດ້. ໝູ່ບ້ານຖືວ່າບໍ່ທັນໄດ້ມີໄຟຟ້າໃຊ້ເດ້ພີ່ນ້ອງເອີຍ, ໄຟຟ້ານີ້ທັນໄດ້ມີໃຊ້ເນາະ, ມີແຕ່ຫຼັກໄຟນີ້ແລ່ນກາຍແລ້ວ. ແຕ່ວ່າມີແຜນເອົາລົງແລ້ວ ເພາະວ່າເຂົາເຈົ້າເອົາໝໍ້ແບ່ງລົງມາແລ້ວ, ແຕ່ວ່າຊາວບ້ານນີ້ຍັງທັນໄດ້ໃຊ້ໄຟເນາະ, ເຂົາເຈົ້າທັນໄດ້ດຶງລົງນະ. ກຳລັງຈະມີການດຶງລົງທຸກຄົນເອີຍ. ຊົງຜົມດີ. ອັນນັ້ນເອົາໄປຕັ້ງຫຍັງ? ຕັ້ງຫຍັງ? ໂອ້ ລົດຄັກເນາະ ລົດເນາະ. ໂອ້ ລົດ. ເບິ່ງອ້າຍຫຼິ້ນແດ່ ອ້າຍຫຼິ້ນແດ່ ເອົາມາໃຫ້ອ້າຍຫຼິ້ນແດ່ມາ. ອ້າຍຂໍຫຼິ້ນແດ່. ແກ່ຫຍ້າເນາະ. ມ່ວນບໍ່? ມ່ວນນະ. ລົດໄໝກະ? ບັນຍາກາດຄັກໆເລີຍທຸກຄົນ ໃນໝູ່ບ້ານ. ອ້າໂທ້ ສຸດຍອດເລີຍ. ໂອ້ ທີມງານເຮົາກຳລັງເລີ່ມຕົ້ນບັນທຶກພາບ. ເຈົ້າຈື່ລາວເນາະ? ໂອ້ ລາວເປັນນັກຮ້ອງນະຫັ້ນໃດ. ຖ່າຍຮູບກັບລາວແດ່ ຖ່າຍຮູບກັບລາວແດ່ ມາຖ່າຍຮູບກັບລາວແດ່. ເດ້ FC ເຈົ້ານີ້ FC ເຈົ້ານະ FC ບ່າວລາວເອັກຢູ່ດີເດ້ນີ້. ໂຢໂຢເດ້ ເພງລາວແມ່ນບໍ່? ເພງໂຢ ໂຢໂຢ. ເພງຫຍັງລະ ເພງໂຢໂຢ? ຄົນດີ ຄືໆ ໂອ້ ເພງຫຍັງນີ້? ຍັງບໍ່ລອຍໆຢູ່ເດ້ ຍັງຄືໆຢູ່. ເພງຕະບຸນປະ. ຈະພາທຸກຄົນເລາະເບິ່ງບັນຍາກາດວິຖີຊີວິດພາຍໃນໝູ່ບ້ານເນາະ ຕອນເວລາບ່າຍ 2 ທຸກຄົນເອີຍ. ໝູ່ບ້ານຖືວ່າຍາວໄປຕາມອັນນີ້ເລີຍ ຕາມທາງນີ້ເລີຍ. ໂຮງຮຽນຖືວ່າໄປເຂົ້າຢູ່ຈຸດສຸມ ຄືໄດ້ເວົ້າໄປຫັ້ນລະ ແລ້ວກະສຸກສາລາ ອີ່ຫຍັງຕ່າງໆນີ້ກະໄປເຂົ້າຢູ່ຈຸດສຸມຜາບັງພຸ້ນລະ. ອໍ ຢູ່ນຳຫຼານ ອັນບໍ່ມີລູກ. ອໍ ບໍ່ມີລູກ. ບໍ່? ຄອບຄົວພໍ່ແມ່ລູກເນາະ. ອໍ ອັນນີ້ຄອບຄົວແມ່ ອັນນີ້ລະຄອບຄົວລູກ. ກຽມເຮັດເບັດຊິດເນາະ. ຢູ່ກັນຈັກຄົນນີ້ເຮົານີ້? ຢູ່ກັນຈັກຄົນນີ້? ຫ້າຄົນ. ຫ້າຄົນ ຫ້າຄົນໄດ້ນອນຢູ່ນີ້ໝົດຫວາ? ເອີ ເນາະ ຄົນນ້ອຍໆ. ໂອ້ ເຮົານີ້ກໍຄົນຕາບອດ. ອໍ ລູກເອີຍ ຄົນຕາບອດ. ໂອ້ຍ ລູກ ຕາບອດ ບໍ່ໄປເຫັນຕາເດ້ລູກເອີຍ. ແລ້ວອັນນັ້ນກໍເຮືອນຢູ່ ອັນນີ້ກໍເປັນເຮືອນພໍ່ເຖົ້າທີ່ມາຢູ່ນະ ເຮືອນນອນ ແລ້ວທາງພຸ້ນກໍເປັນເຮືອນຢູ່. ໂອ້ ເພິ່ນເຮັດໃໝ່ເນາະ ບ່ອນນີ້ເນາະ ກຳລັງເຮັດເຮືອນໃໝ່ ງາມໆເລີຍ. ໃສ່ຝາກະຈາດ ສານຢ່າງປານີດ ແຮນເມດຂະໜາດເລີຍ ແຮນເມດ ເມດ. ໂອ້ ຄືເຮັດນ້ອຍແທ້ເນາະ. ເອີ ພໍດີເນາະ ເວລາເຈັບເປັນ ເຈັບປ່ວຍກໍໄປເຂົ້າສຸກສາລາຢູ່ພຸ້ນແຫຼະ ໂຮງໝໍນ້ອຍຢູ່ຈຸດສຸມ. ຄັນວ່າເມື່ອມີການເສຍຊີວິດມານີ້ ກໍຈະມີການຝັງເດ້ພີ່ນ້ອງເອີຍ ຈະບໍ່ມີເຜົາເນາະ ຈະບໍ່ມີການເຜົາເດ້. ອາຊີບຫຼັກຂອງຄົນພາຍໃນໝູ່ບ້ານນີ້ກໍຄືການເຮັດນາ ເຮັດໄຮ່ ປູກຝັງ ລ້ຽງສັດ. ຕົ້ນໄມ້ລຸນຫຼາຍຫຼາຍຢູ່ບ່ອນນີ້ ບັນຍາກາດມືດກຶບຢູ່ທຸກຄົນເອີຍ. ເອີ ງົວນ້ອຍນີ້ ຢຽບສະປີດແລ່ນໄປຫາແມ່. ໂອ້ ເຮືອນຫຼັງນີ້ ໜ້າຈະບໍ່ມີຄົນຢູ່ແລ້ວເນາະ ມາປີນັ້ນຄົນຢູ່ແຫຼະ ເພິ່ນໜ້າຈະໜີໄປຢູ່ບ່ອນບ້ານອື່ນຕາມເບິ່ງເນາະ ບ້ານຫຼັງນີ້. ໂດຍ ສະບາຍດີ. ໂອ້ ແຕ່ວ່າຕອນນີ້ຍັງເປັນໝູ່ບ້ານທີ່ວ່າຍັງບໍ່ມີໄຟຟ້າໃຊ້ຢູ່. ຄື້ນມືຖື ຄື້ນອິນເຕີເນັດນີ້ກະມີແລ້ວເດ້ທຸກຄົນເດ້ ພາຍໃນໝູ່ບ້ານນີ້ ແຕ່ວ່າບໍ່ແຮງປານໃດ. ດຽວກໍມີໄຟຟ້າລົງໃຊ້ລະ ເພິ່ນດຶງໝໍ້ແບ່ງໃຫ້ລະເດ້. ຈຸດນີ້ຄືບໍ່ບາດານ ທີ່ໂຄງການເພິ່ນມາເຈາະໃຫ້ ສາມາດສູບເອົາ. ບ່າວລັດມາປີກາຍປີກ່ອນ ເຫັນເດັກນ້ອຍເຕັມ ບໍ່ຈັກຜູ້ເຖົ້າເດັກນ້ອຍ ເຂົ້າມາສູບເອົານ້ຳຢູ່ນີ້. ຂ້າງຫຼັງຂອງໝູ່ບ້ານກໍເຕັມໄປດ້ວຍພູຜາ ເຊັ່ນເກົ່າເຊັ່ນເຄີຍ. ໂອ້ ກອງຟືນມັນເຕັມເລີຍ ເຕັມກົກໄມ້ແລະອ້ອມໄວ້. ຈະພາທຸກຄົນເລາະໄປເບິ່ງບັນຍາກາດທາງນີ້ ວິຖີຊີວິດ ທັງບ່າວປະດັບດິນ ແລະກະທັງຫຼ້າເອັກ ກໍໄດ້ແຈກຂະໜົມ ເຂົ້າຕົ້ມໃຫ້ກັບນ້ອງໆຢູ່ທາງເບື້ອງຫຼັງຫັ້ນແຫຼະ. ດຽວເວລາຂໍເວລາມາເລາະເບິ່ງ ພາພີ່ນ້ອງມາເລາະເບິ່ງທາງນີ້. ວ້າ ວິວຄັກເລີຍທາງນີ້ ບັນຍາກາດດີໆເດ້ແຖວນີ້. ສະບາຍດີບ້ານສວນເດີ. ໂອ້ ເຂົາຕັກນ້ຳຢູ່ນີ້ເນາະ ດຽວນີ້ເນາະພໍ່ເນາະ. ຕັກນ້ຳສ້າງນີ້. ໂດຍ ຕັກນ້ຳສ້າງນີ້ເນາະ. ນ້ຳສ້າງເຂົາເຮັດໃຫ້ນະ. ອໍ ໂຄງການເຂົາຂຸດໃຫ້ເນາະ. ເຮັດໃຫ້. ໂດຍ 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 ຜິງໄຟເນາະ. ຜິງໄຟ. ໜາວແລ້ວເນາະ ເລີ່ມໜາວແລ້ວ. ດຽວເບິ່ງອັນເພິ່ນອັນນີ້ກ່ອນເດີ. ຕັກນ້ຳກ່ອນ. ເບິ່ງນ້ອງໆເພິ່ນຕັກນ້ຳ. ໂດຍ ໂອ້ ເດັກນ້ອຍ ຫຼືວ່ານ້ອງໆເພິ່ນອາຍເນາະ ປົບໄປພຸ້ນເລີຍ. ປະດັບດິນຢາຍຂະໜົມກໍບໍ່ໄປເອົາຊ້ຳ ເພິ່ນຢາກອາຍກ້ອງ. ຢູ່ນີ້ບໍ່ໜຶ່ງ ມາຕັກນ້ຳຢູ່ນີ້. ນີ້ເດ້ພີ່ນ້ອງເອີຍ ນີ້ແຫຼະ ເຂົາໃສ່ກະຕຸກພາຊະນະ ອັນນັ້ນເດ້ ນ້ຳມັນລີນນີ້ ຫຼືວ່ານ້ຳມັນເຄື່ອງລົດອີແຕນ ອີແຕັກຫັ້ນແຫຼະ. ມັນມີແນວອິ້ວຄັກແນ່ເດ້ ມັນສ້າງນີ້ ເຂົ້າເບິ່ງໄກໆ. ອໍ ຢູ່ນີ້ເນາະ ດຽວມີພໍ່ເຖົ້ານັ້ນລາວມາຕັກນ້ຳແຫຼະ. ໂອ້ ໄມ້ຄານອີງໄວ້ໃນເສົານະ. ຢູ່ນີ້ເຫັນ. ໂດຍ ຕັກຢູ່ນີ້ເລີຍເນາະ. ນີ້ສະບາຍ. ປິ່ນເອົາ ໝຸນອິ້ວເອົາເລີຍກໍໄດ້ເນາະ. ບໍ່ ບໍ່ໄດ້ອິ້ວ. ຍົກເອົາເລີຍແມ່ນບໍ່? ຍົກເລີຍ. ໂອ້ ແຫ້ງເດ້ເນາະ. ມາຕື່ນເດ້ເນາະ ມາຕື່ນແທ້. ຜູ້ໃດບໍ່ແຫ້ງລະໝຸນເອົາເນາະ. ຍາມເດືອນ 4 ເດືອນ 5 ໂອ້ ໂດຍ ອິ້ວແລ້ວ. ເຫັນນັ້ນ. ໂອ້ ນີ້ເນາະ. ໂດຍ ເຕັມນີ້ລະຫາເມືອເນາະ. ໂດຍ ອັນນີ້ເອົາເມືອໄວ້ກິນໄວ້ໃຊ້ກໍຢູ່ນີ້ບໍ່? ກິນ ກິນ ກິນເລີຍບໍ່? ກິນເລີຍ. ກິນເລີຍເນາະ. ກິນເລີຍ ໂດຍ ຮະ ເຮັດກິນເລີຍ. ອໍ ອໍ ໂອ້ ມັນເບົາ. ມັນເບົາເນາະ ຢູ່ນີ້ ເບົາຫຼາຍ. ໂດຍ ບັນຍາກາດປານນີ້ເລີ່ມຫາເບິ່ງໄດ້ຍາກແລ້ວພີ່ນ້ອງເອີຍ. ອັນ ໂດຍ ລ້າງມືລ້າງຕີນນີ້ ສະບາຍເນາະ. ໃສ່ຄັກນ້ຳເນາະ. ໃສ່ຄັກອີ່ຫຼີ ໃສ່ຄັກອັນ ໄວ້ຊ່ວຍໜ້າຊ່ວຍອັນນັ້ນ ໂດຍ ລ້າງມືລ້າງຕີນ. ຕັກຢູ່ນີ້ຊຸມື້ບໍ່ພໍ່? ຊຸມື້ເນາະ. ຕັກຢູ່ນີ້. ອໍ ຄູ່ມື້. ໂດຍ ນີ້ສະບາຍເຫັນ. ໂດຍ ຝົນກໍຝອຍໆ ມືດກຶບຢູ່ໄດ໋ທຸກຄົນເອີຍ. ໂອ້ ໜ້າເສຍດາຍເນາະ. ມືດຝົນບົດບັງວິວໄວ້. ຝົນແຮງເດ້ປີນີ້ນະ. ຝົນແຮງປີນີ້ເນາະ. ໂອ້ ນ້ອງໆເພິ່ນຍູ້ໃສ່ລໍ້ນີ້ມາເລີຍ. ກະຕຸກ ອາໄສຢູ່ນີ້ສະບາຍເລີຍເນາະ ນ້ອງເນາະ. ແຮງເກັ່ງຢູ່ເນາະ. ແພ້ເສີຍ. ໂອ້ ລາວມາຫາຍຊະນີ້ໄວ້. ໂອ້ຍ ເລິກເນາະລະເນາະ ເລິກນຳເນາະ. ສອງອ້າຍນ້ອງ. ແປະ. ປະສານງານກັນເນາະ ສອງອ້າຍນ້ອງ ຊ່ອຍວຽກກັນຕັກນ້ຳ. ໂອ້ ໜູ ຢູ່ຮູແລ້ວຈະຂຸດເອົາ. ໂອ້ ໝານເນາະ ເມືອທາງພຸ້ນເລີຍບໍ່? ໂອ້ ມາພີ້ອີກເນາະ. ວ້າ ເຮືອນນ້ອງຢູ່ໄກເນາະ. ເມື່ອຍແລ້ວ ຄັນ. ພັກ ມາຮອດນີ້ພັກກ່ອນເນາະ. ນີ້ເດ້ ຢູ່ທາງຫຼັງນີ້. ໂອ້ ເຮືອນຢູ່ນີ້ນະ. ໂອ້ ຮອດລະ ເຮືອນລາວຢູ່ນີ້. ດຸອີ່ຫຼີ ຄຳຮູ້ອີ່ຫຼີ. ໂຊລາເຊວ ເພິ່ນໃຊ້ໂຊລາເຊວເດ້ ບ້ານຫຼັງນີ້. ວິວງາມໆ ທາງນີ້. ບັນຍາກາດຄັກໆ ເດ້. ລູກມີຫຼານຫຼາຍຄົນຢູ່ບໍ່? ເອົາ ທີມງານເຮົາເອົາຂະໜົມໃຫ້ເພິ່ນ ມີຂະໜົມ ແລ້ວກະມີ ມີຕົ້ມ ມາມ່າ. ມີເລີຍ ນຳເລີຍ. ເອົາ ໃຫ້ລູກໃຫ້ຫຼານແດ່. ຂອບໃຈເດີພໍ່ເດີ. ຈ້າ ໂດຍ ໂດຍ ໂດຍ. ເດີນທາງມາຮອດເຂດຈຸດສຸມແລ້ວ ບັດນີ້ນະທຸກຄົນ ໄດ້ເຫັນເຂົາເຈົ້າອາບນ້ຳໃນແຊວໆ ຢູ່ນີ້ນະ ຢູ່ຂົວສະພານຈົມ ບັດນີ້. ສາຍນ້ຳນ້ອຍໆ ນີ້ເປັນສາຍນ້ຳທີ່ວ່າເປັນສາຍຫຼັກຂອງໝູ່ບ້ານເນາະ ໄຫຼຜ່າໃຈກາງຂອງໝູ່ບ້ານ ໃນຟາກນັ້ນກໍໝູ່ບ້ານ ຟາກນີ້ກໍໝູ່ບ້ານ ທຸກຄົນເອີຍ. ເຂົາເຈົ້າໃສ່ນ້ຳໃສ່ໃນແຊວໆ ຢູ່ເນາະ ເປັນຕາມ່ວນເນາະ. ບັນຍາກາດຍາມອາກາດເຢັນໆ ໝູ່ບ້ານເນາະ. ປາດ ໂຕນໄດ້ສະບາຍເລີຍເນາະ ອ້າຍລັດເນາະ. ແມ່ນ ເດັກນ້ອຍຫາປາໄດ້ເລີຍ. ໂອ້ ໄອ້ໜຸ່ມຫຼໍ່ຊັກເຄື່ອງ ຢາງບັກໃຫຍ່ເນາະ ລຸ້ນອອຟໂລດເດ້ນີ້. ລຸ້ນອອຟໂລດ ແລ້ວຢຽບສະປີດ ຢຽບ ຢຽບ. ໃສ່ມອງຫາປາເນາະ ກຳລັງຢາຍມອງ. ປາຊ່ອງສິຫຼາຍຢູ່ນີ້ເນາະ. ເບິ່ງເສຍໄກ່ ເບິ່ງເສຍບໍ່?